ໃນຕອນເຊົ້າຂອງວັນທີ 19 ມີນາ 2025 ທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ນະຄອນຫຼວງວຽງຈັນ ໄດ້ຈັດງານສົ່ງເສີມຜູ້ປະກອບການແມ່ຍິງຍຸກໃໝ່ຄັ້ງທີ 4 ໂດຍການເຂົ້າຮ່ວມຂອງທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ກະຊວງແຜນການ ແລະ ການລົງທຶນ, ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ, ກະຊວງສາທາລະນະສຸກ, ຮອງປະທານສູນກາງສະຫະພັນແມ່ຍິງລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ປະລິນຍາເອກ ນາງ ວາລີ ເວດສະພົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ ການຈັດງານດັ່ງກ່າວນີ້ແມ່ນແນໃສ່ໃນການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ເສີມສ້າງບົດບາດຍິງຊາຍໃຫ້ແກ່ຫົວໜ່ວຍທຸລະກິດ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ກຸ່ມສະມາຄົມທຸລະກິດ ແລະ ສັງຄົມ ແນໃສ່ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ແລະ ກະກຽມສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ໃຫ້ມີບັນຍາກາດ. ໃນງານໄດ້ມີການຈັດຫຼາຍກິດຈະກຳ ເພື່ອເປັນການແລກປ່ຽນຄວາມຮູ້, ວິໄສທັດ, ແນວທາງການບໍລິຫານຈັດການທີ່ເສີມສ້າງທັກສະ ແລະ ຄວາມສາມາດໃຫ້ແກ່ຜູ້ປະກອບການຍິງ. ໃນງານໄດ້ມີການຈັດເວທີສົນທະນາຫຼາກຫຼາຍຫົວຂໍ້ ນຳສະເໜີໂດຍວິທະຍາກອນທັງພາຍໃນ ແລະ ຕ່າງປະເທດ ເຊັ່ນ ການສົ່ງເສີມຄວາມເປັນຜູ້ນຳໃຫ້ແກ່ແມ່ຍິງ ໃນຍຸກທີ່ມີການປ່ຽນແປງທາງດ້ານເຕັກໂນໂລຊີ ຫຼື ໃນຍຸກເສດຖະກິດດິຈິຕອນ, ການສົ່ງເສີມແມ່ຍິງສູ່ເວທີການເມືອງຂອງຜູ້ປະກອບການຍິງ, ການສ້າງທຸລະກິດຂອງໄວໜຸ່ມໃນເສດຖະກິດຍຸກປັດຈຸບັນ ໃນໂອກາດຂອງການເຂົ້າເຖິງການສົ່ງເສີມຜູ້ປະກອບການຍິງໄວໜຸ່ມ ແລະ ການນຳສະເໜີຫົວຂໍ້ ຢູ່ຢ່າງປອດໄພເພື່ອສຸຂະພາບທີ່ດີ ແລະ ສົດໃສ ແລະ ອື່ນໆ.